ຮາຍ ສະບາຍດີຊາວໂລກ. ວັນນີ້ບ່າວຫີນຈະພາໄປເລາະທົ່ງນາເນາະ, ພາໄປເລາະທົ່ງນາ ໄປຊ່ວຍເພິ່ນ ຊ່ວຍແມ່ປ້າເພິ່ນຫຼົກກ້າເລັກໆນ້ອຍໆ ແລ້ວກະເມືອເນາະ, ເພາະວ່າຕອນນີ້ກະ 9 ໂມງເຄິ່ງແລ້ວເດ້ເນາະ. ຊ່ວຍເພິ່ນເລັກໆນ້ອຍໆ ເພາະວ່າຢູ່ລ້າຊື່ໆເນາະ, ມາຊ່ວຍເພິ່ນໜ້ອຍໜຶ່ງກະຍັງດີເນາະ. ຕອນນີ້ກະຢູ່ນຳຫ້ວຍເດ້ນີ້ ເພິ່ນຫຼົກແລ້ວເລີຍຕິ ບັດນີ້ນະ. ແລ້ວກະມີຖຽງນາ ນານີ້ດຳແລ້ວລຽບຮ້ອຍ. ນາແມ່ປ້າເພິ່ນເນາະ ເພິ່ນກຳລັງຫຼົກກ້າ ດຳ ອີ່ຫຍັງເກາະ ໄຖນາຢູ່ເທິງນີ້. ດຽວຈະຂຶ້ນໄປຮຽນໄຖ ຈະປວດແຂນອີກວ່າ. ລຽບຮ້ອຍ ລຽບຮ້ອຍແລ້ວ. ຍັງແຕ່ໄຖກັບລາດເນາະ ແລ້ວກະດຳ ລຽບຮ້ອຍມື້ນີ້ ໄປນັ່ງພັກຜ່ອນ ແລ້ວກະຖ້າເມືອເຮືອນ. ອຸ້ຍ ໄປໄຖນາ ໄປໄຖນາແລ້ວບັດນີ້ນະ ອອກກຳລັງກາຍ ຍ່າງທົ່ງນາ ຍ່າງທົ່ງນາອອກກຳລັງກາຍ ກໍຢ່າລູໆ ເມື່ອຍ ນາກະແຫ້ງ ບໍ່ມີຮອດນ້ຳເວີຍ. ຊິໄຖແນວໃດນີ້ ຊິໄຖແນວໃດ ຈະລາດແນວໃດແນວນີ້ ລາດນາແຫ້ງ ສຸດຍອດເລີຍ. ດິນແດງໄຖລາດງ່າຍຢູ່ ແຕ່ວ່າມັນບໍ່ມີນ້ຳເນາະ ມັນບໍ່ມີນ້ຳ ມັນກະເລີຍຊັກຊ້າເນາະ ບໍ່ໄດ້ກິນເຂົ້າ. ບາງບ່ອນມີນ້ຳກະມີເນາະ ບ່ອນບໍ່ມີກະແຫ້ງຢູ່. ບັນຍາກາດງາມ ຄັກໆໆ ແບບນີ້. ໂອ້ ໄດ້ຂອງດີນະ. ເອີ ໄດ້ຂອງດີ. ປີ້ງບາດນີ້ ອົບຫວາ? ແກງສົ້ມແລ້ວ ແກງສົ້ມແລ້ວເນາະ. ແມ່ນງູຫຍັງນີ້? ງູສາຍລຸ້ງເລີຍເດ້ ມີສາຍລຸ້ງຢູ່ນີ້ ແຕ່ວ່າມັນຖືກແດດຫຼາຍ ມັນເປັນສາຍລຸ້ງ. ໄດ້ກັບແກ້ມມື້ນີ້ເນາະ. ໂອເຄເນາະ ຕອນນີ້ກໍຈະກັບກ່ອນເນາະ ພັກທ່ຽງກ່ອນ ດຽວພັກແລ້ວແລ້ວ ເບິ່ງຖ້າມັນມາອີກ. ໂອເຄເນາະ ຕອນນີ້ກໍມາແລ້ວເນາະ ພັກທ່ຽງແລ້ວເນາະ ແລ້ວກໍມາອີກແຫຼະ. ຝົນໃກ້ຈະຕົກແລ້ວ ເຫັນບໍ່? ຟ້າຄຶ້ມໆເນາະ ຄຶ້ມໆຢູ່ ຄິດວ່າຝົນຈະຕົກແຫຼະເນາະ. ກະລອງເບິ່ງເນາະ ວ່າຝົນຈະຕົກແທ້ຫຼືບໍ່ເນາະ. ອັນນີ້ກະເບິ່ງລາດນາ ບັນຍາກາດຍາມບ່າຍນະ. ຟ້າເປີດຢູ່ ແຕ່ວ່າທາງນີ້ມືດ ທາງນີ້ຟ້າມືດຢູ່ ຝົນ ແຕ່ວ່າໝອກໆ ດຳໆຢູ່ ແຕ່ວ່າຝົນຈະຕົກແຫຼະ. ຝົນໃກ້ເຂົ້າມາແລ້ວ ມາຮອດແລ້ວຝົນນະ ຍັງໜ້ອຍໜຶ່ງ ເຫັນບໍ່? ນີ້ກະຮອດແລ້ວ ຢູ່ນີ້ແຮງໃກ້ເນາະ ນີ້ແຮງໃກ້ ມາຮອດແລ້ວ. ຕອນນີ້ຝົນຕົກແລ້ວເດ້ ຝົນຕົກແລ້ວຕອນນີ້ ຄັກ ຝົນຕົກແບບນີ້ນະ ເຢັນດີເດ້. ດຽວຈະລົງໄຖນາອີກ. ຝົນຕົກແຮງແນວນີ້ໄດ້ຄັກແທ້ເດ້ ຝົນນະ ຄັກໆໆ ຕາກຝົນໄຖນາເລີຍ ຄັກໆໆໆ ແບບນີ້. ໜູກິນເຂົ້າ ນີ້ແຫຼະ ໜູກິນເຂົ້າ ສັດຕູພືດ ສັດຕູພືດອັນນີ້ແຫຼະ ແຕ່ເຮົາໄດ້ມາແລ້ວກໍທຳລາຍມັນເນາະ ເພາະວ່າມັນກໍມາກິນເຂົ້າເນາະ ມາກິນເຂົ້າຢູ່ນາຊີ້ນະ ກໍຕ້ອງໄປຂ້າມັນເນາະ ຂ້າມັນ. ດຳນາກ່ອນບາດນີ້ ດຳໜ້ອຍໜຶ່ງ ມັດໜຶ່ງເນາະ ດຳນາມັດໜຶ່ງເບິ່ງກ່ອນ ຈະເປັນບໍ່? ຫຼັງຈາກສູ້ຝົນມາເນາະ ຕອນນີ້ແດດອອກລະ ແດດອອກແຮງໆຕອນນີ້ນະ. ບັນຍາກາດປ່າຫຼັງຝົນ. ແດດ ກຳລັງດຳນາເນາະ. ນີ້ກະທີມງານໄຖນາກະໄຖເນາະ ໄຖນາລາດນາ. ດຳນາກະໜ້ອຍດຽວເນາະ ຄົນນະ. ເປັນນາຂັ້ນໄດເດ້ ແມ່ຈິສອນ. ຝົນຕົກບຶດດຽວ. ເບິ່ງນ້ຳຫ້ວຍຢູ່ຫຼັງບ້ານນີ້ ນ້ຳຫ້ວຍຫຼັງບ້ານນີ້ ເບິ່ງ ແດງອຶ້ງເລິງ ນ້ຳແດງເລີຍນະ. ຝົນຕົກບຶດດຽວນີ້ນີ້ ນ້ຳເປັນສີນີ້ແຫຼະ. ນ້ຳມື້ເຊົ້ານີ້ຍັງໃສຢູ່ເນາະ ດຽວຈະຂຶ້ນພາບຕອນທຳອິດ ຕອນບ່າວຫີນເຂົ້າມາຫັ້ນເນາະ ໃສດີເນາະ ກະຖືວ່າບໍ່ຂຸ້ນ ຊິໃສກໍບໍ່ໃສຊີ້ນະເນາະ. ແຕ່ມາທຽບກັບຕອນນີ້ນີ້ ຝົນຕົກບຶດດຽວນີ້ ນ້ຳແດງເລີຍເນາະ ມັນເກີດຈາກອີ່ຫຍັງກໍບໍ່ຮູ້. ດຽວລົງໄປຫາກະຕຸກມາໃສ່ໂຕແມງກ່ອນເນາະ ແມງຈິສອນ ແລ້ວກະແມງໂຕຈິງຫຼີດນະ ເຫັນມີຫຼາຍຢູ່. ດຽວລອງຈັບເບິ່ງເນາະວ່າມັນໄດ້ເທົ່າໃດ. ໂຕຈິສອນໄດ້ສ່ຳນີ້ເນາະ ຈິສອນກັບໂຕຈິງຫຼີດ ທຳອິດມີຫຼາຍຢູ່ ໄປຫາອັນໃສ່ແລ້ວບໍ່ມີຊ້ຳບາດນີ້ ບໍ່ຮູ້ຄືກັນເນາະ. ມື້ເຊົ້ານີ້ໄຖຂຶ້ນຄັນນາເນາະ ໄດ້ຮອບດຽວຂຶ້ນຄັນນາ ແລ້ວກະລາດຫັ້ນພໍເປັນຢູ່ເນາະ ແຕ່ວ່າມັນບໍ່ໄດ້ອີ່ຫຍັງຫຼາຍຢ່າງເດ້ ລາດຫັ້ນເປັນຢູ່. ໄຖມື້ເຊົ້າຫັ້ນມັນຂຶ້ນຄັນນາຫັ້ນບໍ່ໄດ້ຖ່າຍເນາະ ບໍ່ມີຄົນຖ່າຍໃຫ້ ແລ້ວຕອນລາດຫັ້ນກະມີແຕ່ອັນນັ້ນ ຕັ້ງກ້ອງໄວ້ເນາະ ຕັ້ງກ້ອງໄວ້ແລ້ວກະຖ່າຍ ແລ້ວກະລາດນະ ກະພໍໄດ້ຢູ່. ໂອເຄເນາະ ສຳລັບຄລິບນີ້ເນາະ ບ່າວຫີນກໍມາຊ່ວຍເພິ່ນເຮັດນາໜ້ອຍໜຶ່ງເນາະ ແລ້ວກະຈະຂໍລາຈົບຢ່າງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.